ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ລູກຄ້າເພິ່ນມາເອົາຄອກອະນຸບານເຈົ້າ. ຄອກອະນຸບານໂຕນີ້ເປັນລະບົບອອໂຕ້ໝົດເຄື່ອງເດີເຈົ້າເດີ. ສຳຄັນຂະໜາດເດີຄອກອະນຸບານ, ນອກຈາກການຟັກດີແລ້ວເນາະ ອອກດີແລ້ວ ມາການອະນຸບານນີ້ໂຄດສຳຄັນເລີຍເຈົ້າເດີ. ອາດຈະສຳຄັນກວ່າການຟັກໄຂ່ດ້ວຍຊ້ຳເຈົ້າເນາະ, ເພາະວ່າຫຼັງຈາກການອອກມາແລ້ວຈະເຮັດໃຫ້ມັນໃຫຍ່ນີ້ຄືບັນຫາໜຶ່ງເລີຍລະເຈົ້າເນາະ. ສະນັ້ນ ອັນນັ້ນ ຕູ້ອະນຸບານໂຕນີ້ມັນຈະເປັນລະບົບອອໂຕ້ໝົດເຄື່ອງເຈົ້າ. ອາລີຟາມກໍໃຊ້ມາເກືອບ 10 ປີແລ້ວເດ້ເຈົ້າເນາະ, 5-6 ປີບໍ ຕາມທີ່ຈື່ໄດ້ 6 ປີນີ້ແຫຼະ ປະມານນີ້ແຫຼະ. ກໍຖືວ່າໃຊ້ໄດ້ດົນເຕີບເຈົ້າເນາະ, ໃຊ້ໄດ້ດົນ. ປັດຈຸບັນນີ້ກໍຍັງໃຊ້ປະຈຳເຈົ້າເນາະ, ຖືວ່າໃຊ້ງານດີຫຼາຍເນາະ. ອັດຕາການຕາຍນີ້ຖືວ່າໜ້ອຍທີ່ສຸດເຈົ້າເນາະ, ຖ້າໄກ່ແຂງແຮງບາງເທື່ອເກືອບໄດ້ໝົດເລີຍລະເຈົ້າເນາະ. ຖືວ່າຕາມທີ່ໃຊ້ມາຕົວຈິງນີ້ຖືວ່າຄັກເຈົ້າເນາະ, ຢາກໃຫ້ລູກຄ້າໄດ້ລອງໃຊ້ເບິ່ງເຈົ້າເນາະ. ເພາະວ່າອາລີຟາມນີ້ສາລະພັດເຮັດລະເຈົ້າ, ທັງລອງດ້ວຍ ເຮັດດ້ວຍຮ້ານ ເຮັດດ້ວຍແທ່ງສ້າງ ໃສ່ແກັດໃສ່ກ່ອງສາລະພັດ ລົງວັກຊີນເຈົ້າເນາະ, ກໍຍັງເອົາບໍ່ຢູ່ເຈົ້າເນາະ. ບັນຫາກໍຄືເຮົາບໍ່ສາມາດເຮັດໃຫ້ມັນອຸ່ນໄດ້, ໂຕນີ້ຈະມີຄວບຄຸມ ແລະທີ່ສຳຄັນເລື່ອງນ້ຳເຈົ້າເນາະ. ເມື່ອກ່ອນເຮົາຖອກນ້ຳໃສ່ໂຖ ມັນກໍມັກເຈັບທ້ອງ ຂີ້ຕິດກົ້ນສາລະພັດເຈົ້າ. ແຕ່ໂຕນີ້ນີ້ເຮົາຖອກນ້ຳໃສ່ຈຸດດຽວ ນ້ຳໄຫຼລົງມາເຈົ້າເນາະ, ສະອາດ ກິນນ້ຳຜ່ານນິບເປິ້ນເຈົ້າ. ເອົາ ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າ.